ສະບາຍດີພໍ່ແມ່ພີ່ນ້ອງ ແລະ FC ທຸກໆຄົນ ບໍ່ວ່າທາງຝັ່ງໄທຝັ່ງລາວ ແລະ FC ທຸກທີ່ທຸກບ່ອນທີ່ເຂົ້າມາຕິດຕາມຮັບຊົມຊ່ອງຢູທູບຂອງເຮົາມາໂດຍຕະຫຼອດ. ພີ່ນ້ອງ ມື້ນີ້ເຮົາຢາກຈະພາພໍ່ແມ່ພີ່ນ້ອງໄປຕິດຕາມເບິ່ງ ໄປຕິດຕາມຊົມ. ເຮົາກໍຢາກຈະພາເມຍຂອງເຮົາກະໄປທ່ຽວເມືອງຫວຽດນະ ເພາະວ່າເຮົາກະໄດ້ນັດກັບເພິ່ນກະຫຼາຍມື້ຫຼາຍວັນແລ້ວ ແຕ່ເຮົາກໍບໍ່ມີເວລາທີ່ຈະພາເພິ່ນໄປຫັ້ນນະພີ່ນ້ອງ. ແຕ່ວ່າມື້ນີ້ເຮົາກໍຢາກຈະພາທຸກຄົນກະໄປຕິດຕາມເບິ່ງ ເຮົາຢາກຈະພາເພິ່ນກະໄປທ່ຽວເມືອງຫວຽດ ອັນແຖວແຄໄຊນີ້ນະ. ຢາກຈະງໍເພິ່ນແດ່ຫັ້ນນະພີ່ນ້ອງ ກໍເລີຍເຮົາກະຈະພາເພິ່ນມື້ນີ້ຫັ້ນນະພີ່ນ້ອງ. ແຕ່ວ່າໃນການໄປມື້ນີ້ພີ່ນ້ອງ ເຮົາກໍຢາກໃຊ້ເງິນພຽງແຕ່ 800 ບາດຫັ້ນນະ ແຕ່ເຮົາຢາກຈະພາເພິ່ນໄປຊື້ເຄື່ອງຢູ່ໃນເມືອງຫວຽດ ຈະໄດ້ຫຍັງແດ່ພີ່ນ້ອງ ມາຕິດຕາມກັນເລີຍພີ່ນ້ອງ. ໂອເຄ. ດຽວນີ້ພີ່ນ້ອງ ເຮົາກັບອັນພັນລະຍາ ຫຼືວ່າທີ່ຮັກນະ ກະກຳລັງຮອດຊາຍແດນນະ ຊາຍແດນທີ່ເຮົາບໍ່ໄດ້ໄປຊາຍແດນອາຊອກຫັ້ນນະ ແຕ່ເຮົາໄປຊາຍແດນອາໂຊຍນີ້ນະພີ່ນ້ອງ. ການທີ່ຈະເຂົ້າໄປເມືອງຫວຽດກະມີນ້ຳຕົວນີ້ແຫຼະພີ່ນ້ອງ ຖ້ານ້ຳຕົວນີ້ມັນຫຼາຍ ເຮົາກໍບໍ່ສາມາດທີ່ຈະໄປໄດ້ນະ ແຕ່ວ່າ ເພາະວ່າເຮົາໄປກໍເປັນຍາມລະດູແລ້ງ ມັນໜ້ອຍນະ. ແຕ່ດຽວນີ້ເຮົາກໍກຳລັງຮອດຊາຍແດນ ແຕ່ວ່າຊາຍແດນມັນຢູ່ພຸ້ນພີ່ນ້ອງ. ແຕ່ວ່າຢູ່ໃນຊາຍແດນຈັກໜ້ອຍເຮົາກໍຂໍໂທດນຳພີ່ນ້ອງຫຼາຍ ເພາະວ່າເຮົາກໍບໍ່ຢາກອັບເດດຄລິບຢູ່ໃນຫັ້ນນະ ມີແຕ່ເຮົາອັບເດດຄລິບນອກຊາຍແດນນັ້ນແຫຼະພີ່ນ້ອງ. ນີ້ ແຕ່ວ່າຢູ່ນີ້ເຮົາກໍຕ້ອງກຽມ ເຮົາກໍກຽມລ້າງໜ້າລ້າງຕາ ແລະ ລ້າງຂີ້ຝຸ່ນຈາກຕີນບໍ ຫຼືວ່າຈາກໂຕຂອງເຮົາ ເພາະວ່າຢູ່ບ້ານເຂົາມັນ ທາງມັນສະດວກສະບາຍນະ ບໍ່ຄືບ້ານເຮົາເດ້ ທາງມັນເຕັມໄປດ້ວຍຂີ້ຝຸ່ນນະພີ່ນ້ອງ. ເຮົາກໍຢາກຈະລ້າງໜ້າລ້າງຕາ ເພາະວ່າມັນມີນ້ຳເດ້. ໂອເຄພີ່ນ້ອງ ມີແຕ່ວ່າຝາກພີ່ນ້ອງກໍຕິດຕາມໃຫ້ມັນຈົບຄລິບນີ້ເດີ ເພື່ອຈະເຫັນພາບບັນຍາກາດມັນສວຍງາມຫັ້ນນະ. ໂອເຄ ເຮົາຢາກ ເພາະວ່າພັນລະຍາຢາກອັນນັ້ນ ລ້າງໜ້າລ້າງຕາ ຫຼືວ່າເພິ່ນຢາກລ້າງມືຫັ້ນນະ. ນີ້ແຫຼະເປັນເມຍຂອງເຮົານະພີ່ນ້ອງ. ບໍ່ຮູ້ວ່າພີ່ນ້ອງເຫັນວ່າງາມບໍ່ ຫຼືວ່າແນວໃດຫັ້ນນະ. ແລ້ວເຮົາກະ ລ້າງມືກັບທີ່ຮັກກ່ອນ. ດຽວນີ້ເຮົາກໍຍັງບໍ່ທັນຮອດນະ ຈຸດທີ່ເຮົາຢາກຈະພາເມຍໄປຊື້ເຄື່ອງນະພີ່ນ້ອງ, ແຕ່ວ່າເຮົາກໍກຳລັງຢູ່ຕາມແຄມທາງນະ, ແຕ່ວ່າພັກຜ່ອນກ່ອນ ເພາະວ່າອັນ ເພິ່ນກະຢາກນອນເດ້, ເວລາເພິ່ນຂີ່ລົດມັນດົນໆ ກະເພິ່ນກະຢາກນອນເດ້, ກະເຮົາກະພັກຜ່ອນກ່ອນ. ກະເຮົາຈະພາເພິ່ນມື້ນີ້ກະມີພຽງແຕ່ວ່າຫຍັງ ນີ້ ແຕ່ນີ້ແຫຼະພີ່ນ້ອງ ເງິນນະ ນີ້ກະເປັນເງິນຫວຽດເດ້. ນີ້ເງິນຫວຽດນີ້ກະປະມານ ນີ້ກະ 500,000 ເງິນຫວຽດນະພີ່ນ້ອງ, ກະຖ້າເປັນເງິນກີບກະປະມານ 400,000 ນະ ດຽວນີ້ນະ ປະມານ 400,000 ແລະ ຖ້າເຮົາໄລ່ເປັນເງິນບາດອີກກະປະມານ 700 ບາດ ປະມານນັ້ນພີ່ນ້ອງ. ກໍເລີຍເຮົາກໍຢາກພາເພິ່ນໄປຊື້ເຄື່ອງອີ່ຫຍັງໄປຕ່າງໆນະ, ກໍມີແຕ່ 700 ນີ້ແຫຼະພີ່ນ້ອງ. ກໍໃຫ້ຝາກໃຫ້ພີ່ນ້ອງກໍເບິ່ງນຳກັນວ່າຈະໄດ້ຫຍັງແດ່ນະ ໃນພາຍໃນ 700 ນະ. ໂອເຄພີ່ນ້ອງ. ໂອເຄ ເຮົາກໍກຳລັງຮອດຈຸດທີ່ເຮົາຢາກຊື້ເຄື່ອງນະພີ່ນ້ອງ, ແຕ່ວ່າເຮົາກໍຕ້ອງພາເມຍໄປກິນເຂົ້າກ່ອນ ເພາະວ່າອັນຫິວເຂົ້າເດ້ ວ່າອັນເຮົາບໍ່ໄດ້ກິນເຂົ້າເຊົ້າແຕ່ເຊົ້າເລີຍນະ, ແຕ່ວ່າພາເພິ່ນຫັ້ນໄປກິນເຂົ້າກ່ອນ ເພາະວ່າຢູ່ລຸ່ມມັນມີອາຫານທີ່ແຊບໆນະພີ່ນ້ອງ. ຕອນນັ້ນເຮົາກໍໄປທາງນີ້ ໄປຊື້ເຄື່ອງນີ້ກ່ອນ. ເພື່ອນກັນ ເພາະວ່າເຮົາກະຕາມຫາກິນ. ກະຖ້ວຍຕົວນີ້ກັບຕົວນີ້ນະພີ່ນ້ອງ ກັບຖ້ວຍຕົວນີ້ນະ ກະລວມກັບອາຫານຕົວນີ້ນະ ຄິດເປັນເງິນຫວຽດໄດ້ 40,000 ພີ່ນ້ອງ 40,000. ແຕ່ວ່າຖ້າໄລ່ເປັນເງິນບາດກໍປະມານ 50 ບາດນະ ປະມານ 50 ບາດ ສອງຖ້ວຍກັບສອງຊຸດນະ ນີ້ນະ ປະມານ 50 ບາດພີ່ນ້ອງ ທີ່ເຮົາກິນອາຫານນີ້ນະ ພໍດີສອງຄົນນີ້ກໍ 100 ນະ ອາຫານທີ່ເຮົາກິນກັບນ້ຳທີ່ມີໄປໄດ້ 100 ຈ່າຍຄ່າອາຫານກ່ອນ ເງິນກໍບໍ່ຫຼາຍ ເຮົາຊິໃຫ້ໃບແສນນະ ໃບແສນເງິນຫວຽດເຮົາ ເຂົາທອນໃຫ້ເຮົາເທົ່າໃດນະ ເຮົາໃຫ້ໃບແສນ ນີ້ ຍັງອີກ 40 ພີ່ນ້ອງ ແຕ່ວ່າ 40 ນີ້ເຂົາອັນນັ້ນ ເອົາມີແຕ່ຄ່າອາຫານເດ້ ອາຫານຕົວນີ້ຫັ້ນເຮົາໄປຈ່າຍຢູ່ຄົນໜຶ່ງ ເພາະວ່າຢູ່ຈຸດທີ່ເຮົາ ເຮົາກໍອັນນັ້ນໄປ ກັນໝົກໂດນຫຼັງ ໂອເຄ ພໍ Được, đổi lại áo à? Vì hắn Áo chị mua. Bữa nay em mua nhà đi, hả nhà đi, thì phải mua nhà chị mua đấy nè, bên đi, bên đi. Ok. Đổi lại áo nhé. Áo chị đấy nè. Áo mua bữa trước á, vì hắn to, hắn nhỏ, hắn nhỏ. Được à? Áo này à? À, được, được, cho em. Thôi giờ đây tắm, giờ đây 50 đó, hai cái này cho 50. ດຽວນີ້ເຮົາກໍຢາກປ່ຽນເຄື່ອງນະ ເພາະວ່າເຮົາຊື້ຕອນນັ້ນກໍໃຫ້ເມຍນີ້ມັນໜ້ອຍໂພດຫັ້ນນະພີ່ນ້ອງ ກໍເລີຍເຮົາກໍໄປປ່ຽນອີກໃຫ້ອັນຜູ້ເຈົ້າຂອງນີ້ ແຕ່ເຮົາບໍ່ຮູ້ວ່າເພິ່ນຊິຮັບເອົາຫຼືບໍ່ຫັ້ນນະ ຫຼືວ່ານັ້ນ ຖ້າເພິ່ນຮັບເຮົາກໍຕ້ອງເອົາອີກເຄື່ອງຕົວໃໝ່ ບໍ່ແມ່ນວ່າເຮົາປ່ຽນແລ້ວເຮົາເອົາເງິນກໍບໍ່ແມ່ນນະ ແຕ່ວ່າເຮົາກໍຕ້ອງເລືອກອີກເຄື່ອງຕົວໃໝ່ ບາງເທື່ອອາດຈະພໍເລີຍເງິນຕົວເຮົາຊື້ຕອນນັ້ນ ຫຼືວ່າເຮົາກໍຕ້ອງຈ່າຍອີກຫັ້ນນະ ເຮົາກໍບໍ່ຮູ້ ແຕ່ວ່າເພິ່ນກໍຍັງຄາວຽກຢູ່ ຊິຂາຍອັນນັ້ນ ຂາຍເຄື່ອງໃຫ້ຄົນອື່ນນະ ແຕ່ວ່າເພາະວ່າຕອນເຮົາຊື້ຫັ້ນ ເຮົາບໍ່ຮູ້ວ່ານ້ອຍຫຼືວ່າໃຫຍ່ ເຮົາກໍບໍ່ຮູ້ ກໍເລີຍເມຍໃສ່ກັນ ມັນຂັດນະ ມັນນ້ອຍ ກໍເລີຍເພິ່ນກໍຢາກໄປປ່ຽນ ແຕ່ວ່າເພິ່ນວ່າໃຫ້ເຮົາຖ້າກ່ອນ. Có bao thuốc em đã bỏ tôi đi. À, rồi, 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 em bỏ. Tôi đi ăn cơm luôn hả? À, rồi, chị cảm ơn nhé. Dạ. Em chưa đổi lại áo đi anh hả? Ừ. Áo đi nhỏ hả? Nhỏ. Dạ, cho nó. Của chị ní với gấp. Ok. Của chị ní luôn hả? Chị bé ơi, chứ đổi lại áo ngắn tay được không? Chứ em mua cũng khá lâu rồi á. Hả? Nói chứ và chị đổi lại áo ngắn tay được. Là bà, dân plei ngay. Con trai hay là con gái? Để em lấy cho. Từ từ đó. Ứng có đồ, ứng có đồ con trai, đồ con gái. ພີ່ນ້ອງ ເພິ່ນກຳລັງອັນນັ້ນ ເພາະວ່າເຮົາປ່ຽນແລ້ວເຄື່ອງນະ ແຕ່ວ່າເພິ່ນຢາກຂໍຮ້ອງນຳເຮົາກໍຕ້ອງຊື້ຕໍ່ອີກນະ ແຕ່ວ່າໂຕນີ້ຫັ້ນປ່ຽນຊື່ໆນະພີ່ນ້ອງ ບໍ່ໄດ້ແຖມເງິນອີ່ຫຍັງ ແຕ່ວ່າເພິ່ນຂໍຮ້ອງໃຫ້ເຮົາຕ້ອງຊື້ອີກກັນ ອີກຊຸດໜຶ່ງນະ ເພື່ອອັນນັ້ນ ສະໜັບສະໜູນຮ້ານເພິ່ນຫັ້ນນະ. ໂອ້ Alo. Xin chào. Đẹp lắm. Đẹp. Chị, con gái hay là con trai? Ok. À, anh, hả? Con trai hay là con gái? Anh ít áo mà hả? Ngay kìa. Nó ít áo mày. Áo con hỉ? Áo con trai con gái cũng được. À rồi, không, mà điều hẳn từng mỗi tuổi rồi để em biết em lấy. Có, lớp mấy? Con là lớp được. Con trai, con trai hẳn. Trai đi, lớp mấy? Con trai thì, không, con trai đúng không? Nghe, cái con đó. Con trai hẳn 3 tuổi. À, con trai 3 tuổi đúng không? Rồi con gái mấy tuổi? Hả? Con gái mấy tuổi? Con gái 5 tuổi. Con gái 5 tuổi là hai đứa. Con trai 6 tuổi đó. À, con gái 6 tuổi, con trai là 3 tuổi. Ừ. À, là được hai đứa đó thôi hả? Hai đứa. Một trai, một gái thôi à? Ê, đó. Ê, bar lăng à? Ok, ok, được, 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 áo luôn. Áo luôn. Đây, con gái 6 tuổi. Đây, con gái 6 tuổi. ພີ່ນ້ອງ ເຮົາຊິຊື້ອັນເຄື່ອງໃຫ້ລູກນະ ແຕ່ວ່າເຮົາບໍ່ຮູ້ວ່າພາສາຫວຽດເອີ້ນຫັ້ນແນວໃດຫັ້ນ ຜູ້ລູກຍິງກັບລູກຊາຍມັນ ເຮົາບໍ່ຮູ້ພາສາຫວຽດເອີ້ນແນວໃດເນາະພີ່ນ້ອງ ກໍເລີຍເຮົາລົມກັນກັບອັນພີ່ນ້ອງເພິ່ນ ແລ້ວເພິ່ນກໍບອກໃຫ້ເຮົານະ. Nó thân nó được nè. Đi dạy. Này là được rồi. Rồi, để lấy cho con trai 3 tuổi cho bố nữa. Màu à? Lấy màu xanh đi cho mát này, cho sạch sẽ này. Màu xanh đi mát hơn, mát mẻ hơn. Đi tới nắng á. Lấy màu xanh đi cho mát mẻ. ເມຍເຮົາກຳລັງເລືອກເຄື່ອງໃຫ້ລູກນະ. Rồi, để lấy cho con trai một bộ 3 tuổi luôn đi. Đây, con trai 3 tuổi đây. Đồng bộ. Cả các quần. Để con trai à? Để con trai siêu nhân đi. Mô siêu nhân. Xé đi, xé cô đi. Không ăn là siêu nhân có không? Siêu nhân. Thể thao thôi. Thể thao không có? Siêu nhân thì lấy bộ đi. Có siêu nhân đây. Đây, siêu nhân nhện. Không ăn nhỏ nhỏ, ăn vẫn to đó. À, là ăn to rồi hả? Ừ, to rồi. To bằng chân lý không? To bằng chân lý không? Siêu nhân. Vâng, ăn không thích. Ao tạ. Người ao tạ đó. Đây, đây, đây. Đây, bộ này. Bộ này à? Rồi, 3 tuổi. Quá đẹp. Thôi. Hai bộ. Hai bộ này mấy tiền? Tất cả ເຮົາຖາມລາຄາກ່ອນພີ່ນ້ອງ ວ່າເທົ່າໃດ ອັນຂໍອັນ Cái bộ bên này là 1,5 tài khoá, còn cái bộ này là tài khoá. Tài khoá chít à? Đấy là tài khoá dịt là 150, còn đấy là 1,5 tài khoá, 180. Ồ. Vì quần jean với áo lót là đắt, bên này đồng bộ rẻ. Đây mẹ. 1,5 tài khoá. 1,5 tài khoá, tài khoá chít. À, dạ, tài khoá dịt là 180. Ồ, không đủ tiền rồi. Thôi. Không đủ tiền. Cái này hai bộ này là 160, à, hai bộ này là 260, ứng hai bộ này trăm mấy. Cái tưởng cỡ 100 hai bộ này, ôi, xin lỗi rồi. Papa hảo. Bên này quần jean mà. Cái quần jean đấy. Bên này quần jean với áo lót mà. Còn bên này đồng bộ mà rẻ này. Đây 80 hả? Dạ, cái 80, còn bên này 180 lắm mà. Bên này đồ jean đắt, đồng bộ như đi hả mà rẻ. Hai bộ 150 được không? Thôi, chứ nói đi, hai bộ thì là lấy cho 200. Nó không đủ tiền. Hả? Vớ. Ừ. Tiền này vớ. Không, hắn không có tiền mà. À, không có tiền. À, hình như chị không biết tiếng phải không? Ừ. Ăn ít mà, ít, ít, ít. À, ít, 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 ít đi. Ừ. Thôi, giờ 180 được, 180. Thì không đủ tiền nên. Thôi kệ, bán luôn. Ok. Bán luôn. ໂອເຄ ເຮົາຊິຕໍ່ລາຄາຕົວນີ້ ສ່ວນເພິ່ນຂາຍຕົວນີ້ຫັ້ນ 180,000 ພີ່ນ້ອງ ຕົວນີ້ຫັ້ນ 80 ແຕ່ວ່າເຮົາຕໍ່ 150,000 ສອງຜືນ ໂອ້ ໂອເຄ ຂອບໃຈເພິ່ນເນາະ ເພິ່ນນະຊິຫຼຸດລາຄາໃຫ້ເຮົາຫັ້ນນະ. Chọn lóng vô đây luôn đi, chọn lóng vô đây luôn đi. ໂອເຄ. Lần đầu tiên đi chợ Việt Nam hả? Nhiều lần rồiแต่hắn không. À, giờ ít tiếng, ít biết hơn em. Ok. Em biết nhiều tiếng hơn. ໂອເຄ ຈ່າຍ tiền ກ່ອນ ໂອ້ ຈ່າຍ tiền ຕ້ອງຂຶ້ນເທິງອີກນະພີ່ນ້ອງ ເພາະວ່າຢູ່ເທິງມັນມີເຄື່ອງຫຼາຍຮະ. ໂອເຄ ເພາະວ່າເຮົາຊິພາເມຍໄປເລືອກເຄື່ອງກ່ອນ ກໍບໍ່ຫຼາຍເງິນ ແຕ່ວ່າມັນພໍຊິອັນນັ້ນ ຊື້ໃຫ້ແກ່ເພິ່ນໃຫ້ເພິ່ນ. ຢ່າປ້ອນນັ້ນດອກ. ວິທີ ກໍເປັນ ບໍ່ ເຕັ້ນເນາະບໍ່. ໂອເຄເນາະ ເອົາລ້ວນ. ວິທີຂອງຄົນຫວຽດເປັນແບບນີ້ເດ້ພີ່ນ້ອງ ມັນດຶງເລີຍເດ້ເຮົາຫັ້ນນະ ຖ້າເຮົາ ໂອເຄ ຖ້າເຮົາອັນນັ້ນ ໃຈອ່ອນນີ້ ເພິ່ນໄດ້ເລີຍເງິນເຮົານະ ນີ້ ແຕ່ວ່າມັນດຶງເລີຍນະ. ໂອເຄ ເມຍກຳລັງເລືອກເຄື່ອງຢູ່ນີ້ນະພີ່ນ້ອງ. Đừng, đừng. Chưa, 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 chưa. Anh, giờ mà mình, giờ mình. Em, em, con món đi được không? Mà mình bọn này thân. Món đi đi. Nhiều con má, em bán đang ngon. ມັນບົນກຸນ ມັນບົນມາ. ເມຍກຳລັງເລືອກເຄື່ອງ ບໍ່ຮູ້ວ່າເພິ່ນຊິເອົາຕົວໃດນະ ເພາະວ່າເງິນມັນບໍ່ຫຼາຍ ມັນຍາກເລືອກເດ້ພີ່ນ້ອງ. ມັນບົນອາວ ມັນບົນກຸນ. Cái này có rết. Cái này không rết này. ບໍ່ໄດ້ ແຕ່ບໍ່ຮູ້ວ່າລາຄາຮະ. Cái này, cái này áo thun hả? Anh biết không? Là áo thun. Là cái này hả? Biết áo kìa. Anh thịt răng, anh thịt răng em. Mẹ, mẹ ăn mắm em đấy. Anh thịt răng. Cái này à? Cái này đẹp thôi. Hay là cái đi. Em, em. Chưa, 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 xem cái đấy. Đây, đây, xem đi. Nó áo mũ kia. Áo này đẹp mà. Ừ. Áo này, áo thun này đẹp mà, có mũ có đồ đẹp mà. Ừ. Hả? Chăm mà. Quên em. Nó mới in. ໂອ້ໂຫ ກຳລັງເລືອກເຄື່ອງໄດ໋ພີ່ນ້ອງ. Coi nó xíu. Quay ở vô đúng. ໂອ້ ຮອດ. ໂອເຄ ເຮົາໄດ້ເຄື່ອງມີແຕ່ສ່ຳນີ້ລະພີ່ນ້ອງ. Bỏ đâu, bỏ đi, bỏ, bỏ, bỏ. ຢາກກະຈາຍເຊັ່ນ. Đi cho anh tắm được chưa? Chưa. Ê. Rửa thì lấy cái áo lót cho hắn đi. Không. Không có cái món 7, 80. Có cái món 80. Đây là mình máy là 150, hỏng máy mà hỏng máy xấu lắm, hỏng biết. ນີ້ກໍເປັນລາຄາ 150,000 ພີ່ນ້ອງ ແຕ່ເຮົາຕໍ່ຍັງເຫຼືອອີກ 90 ນະ ລາຄານະ. ພໍດີສອງພື້ນ ສາມພື້ນແລ້ວ ເຮົາໄດ້ ເພິ່ນໄດ້ນຳເຮົານະ ເຮົາໄດ້ນຳເພິ່ນ ແລ້ວເພິ່ນໄດ້ເງິນເຮົາ ເພິ່ນໄດ້ຂາຍສາມພື້ນ. ໂອເຄ ເວລາຊິຈ່າຍເງິນເຂົາຢູ່ນີ້ອີກນະພີ່ນ້ອງ. ໂອ້ ຄັກຂະໜາດເລີຍ ຄົນຫວຽດນີ້ ມັນຍາດເອົາແລ້ວເດ້ ແຕ່ວ່າຖ້າເຮົາໃຈອ່ອນມັນ ເພິ່ນດຶງເຂົ້າຮ້ານເພິ່ນເລີຍ. Đi từng quán mà quay phát trực tiếp đấy. Quay vô để mua bán. ນີ້. Em hả? Em mời sao không? ຄື ໂອເຄ ເພິ່ນເລືອກເສື້ອຕົວນີ້ກ່ອນ. Em mời sao không em? ຮະ? ສາ ເປັນລາວພຸ້ນນະ. ລາວອະ? ເອີ. Mua cái này, con em lao này nắng. ເຮົາກໍກຳລັງອອກນັ້ນນະ ກຳລັງອອກຈາກຮ້ານ ເຮົາຊື້ເຄື່ອງສຳເລັດແລ້ວນະພີ່ນ້ອງ. Chả chè tao nói thân. Hả? Chả chè lại. Chả chè. Chả, chả, chả lại. ກິນແຈ່ກ່ອນພີ່ນ້ອງ ກິນ ພາສາລາວນະ ຕົ້ມຫວານນະ ແຕ່ບໍ່ຄືຕົ້ມຫວານຂອງຄົນລາວເດ້ ຕົ້ມຫວານຂອງຄົນຫວຽດມັນຕ່າງກັນນະ. ແຕ່ວ່າເຮົາຈະຍ່າງກິນກ່ອນ ເຮົາບໍ່ຮູ້ວ່າເງິນທີ່ເຮົາຊື້ເຄື່ອງທັງໝົດຫັ້ນເທົ່າໃດນະພີ່ນ້ອງ. ເພາະວ່າເປົ້າໝາຍຂອງເຮົາຈະຊື້ ເພາະວ່າມີເງິນແຄ່ 700 ບາດນະ 500,000 ດົງກັບ 500,000 ດົງກໍສະເລ່ຍເງິນກີບກໍປະມານ 400,000 ຖ້າສະເລ່ຍເປັນເງິນບາດກໍປະມານ 700 ບາດ ແຕ່ບໍ່ຮູ້ວ່າຮອດຂັ້ນນັ້ນບໍ່ ຫຼືວ່າເກີນ ຫຼືວ່າບໍ່ເຖິງຂະໜາດ. ແຕ່ວ່າດຽວເຮົາຈະສະຫຼຸບໃຫ້ແກ່ພີ່ນ້ອງກໍໄດ້ຮູ້ນຳກັນ. ກິນແຈ່ກ່ອນ. ດຽວນີ້ເຮົາກໍກຳລັງຈະກຽມເມືອ ເພາະວ່າເຮົາຊື້ເຄື່ອງກະສຳເລັດແລ້ວພີ່ນ້ອງ. ກະເຄື່ອງທີ່ເຮົາໄດ້ກະຢູ່ນີ້ ຕົວນີ້ ກະເປົາຕົວນີ້ກະເປັນເຄື່ອງທີ່ເຮົາຢືມຂອງຄົນຫວຽດນະ ເຮົາຢືມແລ້ວ ມີພີ່ນ້ອງທີ່ຢາກມາຂາຍນະ ເຮົາກະ ຫຼືວ່າເຮົາໄປຂາຍເຮືອນກະເປັນໄປໄດ້ ຫຼືວ່າ ແຕ່ວ່າເຄື່ອງທີ່ເຮົາຊື້ກະແມ່ນຕົວນີ້ນະ ນີ້ນະ ເຮົາຈະກັບກ່ອນເນາະ. ໂອເຄພີ່ນ້ອງ ດຽວນີ້ເຮົາກໍກຳລັງຮອດເຮືອນລະພີ່ນ້ອງ. ເຮົາມາແຕ່ຫວຽດນະ ແຕ່ເຮົາມາກໍດ້ວຍຄວາມປອດໄພນະພີ່ນ້ອງ ໄປກໍປອດໄພ ມາກໍປອດໄພ. ເຮົາກໍຂອບຄຸນພະເຈົ້າເນາະ ທີ່ພະເຈົ້າໄດ້ນຳພາເຮົາໄປຮອດຈອດເຖິງລະພີ່ນ້ອງ. ເຮົາຮອດກະ ເຮົາມາແຕ່ ເຮົາໄປຕອນປະມານ 6 ໂມງເຊົ້າພີ່ນ້ອງ ແຕ່ວ່າດຽວນີ້ເຮົາກໍກຳລັງຮອດເຮືອນ ກະດຽວນີ້ກະປະມານ 5 ໂມງແລ້ວພີ່ນ້ອງ. ເພາະວ່າເຮົາກະໄປກະລະມັດລະວັງແດ່ ຢ້ານອັນເກີດອັນຕະລາຍຫັ້ນນະ. ກະເຄື່ອງທີ່ເຮົາໄດ້ຊື້ຫັ້ນນະພີ່ນ້ອງ ຈະພາເມຍຫັ້ນມາຊື້ເຄື່ອງ ກະບໍ່ຫຼາຍຫັ້ນນະ ແຕ່ວ່າເບິ່ງເຮົາຊິໄປອັນນັ້ນ ໄປອັບເດດໃຫ້ທ່ານຜູ້ຊົມເບິ່ງມີຫຍັງແດ່ຫັ້ນນະ. ເຄື່ອງທີ່ເຮົາຈະຊື້ ແລະ ເຮົາຄິດໄລ່ເບິ່ງວ່າເທົ່າໃດຫັ້ນນະ ເຄື່ອງທີ່ເຮົາອັນນັ້ນ ມາຊື້ອັນກັບເມຍຫັ້ນນະ ແຕ່ວ່າອັນກະເປັນເຄື່ອງຂອງເພິ່ນທີ່ເຮົາຊື້ຫັ້ນກະບໍ່ຫຼາຍ ໜຶ່ງ ສອງ ແລະ ອັນ ສາມ ສີ່ ຫ້າ ນີ້ທັງໝົດນະພີ່ນ້ອງ ພໍດີຫ້າ ຫ້າບໍ່ ຫົກ ຫົກ ເອີ ເທົ່າໃດ ຕັ້ງກັນ ພໍດີເຈັດນະ ເຈັດ ເຈັດພື້ນ ບໍ່ແມ່ນວ່າເຈັດຊຸດ ເຈັດພື້ນຫັ້ນນະ. ພື້ນນັ້ນເຮົາຈະຊື້ລວມທັງໝົດກະປະມານ ລວມທີ່ເຮົາຊື້ນະກະປະມານ ຖ້າໄລ່ເປັນເງິນບາດເດ້ ກະປະມານ 800 ພີ່ນ້ອງ ທີ່ເຮົາຊື້ນະ ລວມເປັນ ຖ້າໄລ່ເປັນເງິນບາດ ເພາະວ່າເຮົາຊື້ເປັນເງິນຫວຽດກະປະມານ ລວມຕົວນີ້ຫັ້ນກະ 600,000 ເງິນຫວຽດຫັ້ນນະ. ແຕ່ວ່າຖ້າໄລ່ເປັນເງິນກີບກໍປະມານ 500,000 ຖ້າໄລ່ເປັນເງິນບາດກໍປະມານ 800 ບາດຫັ້ນນະພີ່ນ້ອງ ທີ່ເຮົາຊື້ທັງໝົດ ທີ່ເຮົາມາຊື້ໃນມື້ນີ້ນະ ມີແຕ່ສ່ຳນີ້ແຫຼະພີ່ນ້ອງ. ລວມທີ່ເງິນທີ່ເຮົາພາເພິ່ນໄປຊື້ເຄື່ອງກະ ເງິນເປັນເງິນດົງກະ 600,000 ຖ້າໄລ່ເປັນເງິນກີບກໍ 500,000 ຫັ້ນນະ. ຖ້າໄລ່ເປັນເງິນບາດອີກກໍປະມານ 800 ຫັ້ນນະ ທີ່ເຮົາຈະພາເມຍມາຊື້ເຄື່ອງໃນມື້ນີ້ຫັ້ນນະພີ່ນ້ອງ. ກະມີແຕ່ສ່ຳນີ້ແຫຼະພີ່ນ້ອງ ທີ່ຝາກໃຫ້ທ່ານຜູ້ຊົມກະໄດ້ເບິ່ງໄດ້ເຫັນນະ ພາບບັນຍາກາດທີ່ເຮົາໄປເມືອງຫວຽດໃນມື້ນີ້ຫັ້ນນະ. ກະຜູ້ໃດຢາກມາທ່ຽວມາຊົມກະມາທ່ຽວໄດ້ພີ່ນ້ອງ ພຽງ 700-800 ຫັ້ນນະ ເຮົາກະໄປ 800 ບາດ ເຮົາກະໄປຊື້ເຄື່ອງຢູ່ເມືອງຫວຽດກະເຮົາໄດ້ກະປະມານພື້ນຫັ້ນນະ ແຕ່ພື້ນກະໂຕມັນງາມໆແດ່ຫັ້ນນະ ແຕ່ບໍ່ງາມໆແດ່ຫັ້ນນະ ປະມານນັ້ນນະພີ່ນ້ອງ. ໂອເຄ ຖ້າຜູ້ໃດຢາກມາທ່ຽວເມືອງຫວຽດກະມາໄດ້ເດີພີ່ນ້ອງ ມາໄດ້ ຖ້າຜູ້ໃດຢາກມາຫັ້ນນະ. ໂອເຄ ມີແຕ່ສ່ຳນີ້ແຫຼະພີ່ນ້ອງ ຝາກໃຫ້ພີ່ນ້ອງກະຢ່າລືມກົດໄລກົດແຊ ແລະ ກົດຕິດຕາມຊ່ອງຂອງເຮົາແດ່ເດີ ເພື່ອເຮົາມີກຳລັງໃຈໃນການເຮັດຄລິບຕໍ່ໄປນະພີ່ນ້ອງ. ລາກ່ອນພີ່ນ້ອງ ເຈີກັນໃໝ່ຄລິບໜ້າ ສະບາຍດີ.